ຂ່າວດີສຳລັບປະຊາຊົນຄົນແຂວງຈຳປາສັກ, ເມກາເປັນຜູ້ຖິ້ມຍີ່ປຸ່ນກັບລາວຮ່ວມມືກັນເກັບກູ້ລະເບີດທີ່ຍັງບໍ່ທັນແຕກ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ຄລິບນີ້ມີເລື່ອງລາວຂໍ້ມູນຂ່າວສານດີໆ ຈາກເພື່ອນມິດສະຫາຍ, ນັ້ນກໍຄືປະເທດຍີ່ປຸ່ນ ເຊິ່ງໄດ້ເຂົ້າມາຊ່ວຍເຫຼືອລ້າໃນມູນຄ່າ 4,500,000 ໂດລາສະຫະລັດ ເພື່ອໃຫ້ ສປປ ລາວ ນຳເອົາໄປເກັບກູ້ລະເບີດທີ່ຍັງບໍ່ທັນແຕກຢູ່ທີ່ແຂວງຈຳປາສັກ, ແຂວງສາລະວັນ ແລະ ເຊກອງ. ທ່ານຜູ້ຊົມ FC ແຟນຄລັບ, ນີ້ຖືວ່າເປັນຂ່າວດີທີ່ສຸດເທົ່າທີ່ເຄີຍໄດ້ຍິນມາອີກຂ່າວໜຶ່ງກໍແລ້ວກັນ. ຖ້າຜູ້ໃດຕິດຕາມປະຫວັດສາດການເຮັດສົງຄາມ ກໍຈະໄດ້ຮູ້ວ່າທົ່ວໂລກນີ້ ປະເທດທີ່ຖືກລະເບີດຖິ້ມຫຼາຍທີ່ສຸດນັ້ນກໍຄືລາວ. ຍ້ອນໄປປະມານ 50 ປີຫຼັງ ມາຄຳນວນແລ້ວ ຄົນລາວເຮົາມີປະມານ 3 ລ້ານຄົນ, ຄືຄົນໜຶ່ງຮັບເອົາໄປ 1 ໂຕນ, 1 ໂຕນກໍຄື 1 ຕັນ. ພວກເຈົ້າຄິດເອົາວ່າປະຊາຊົນຄົນລາວເຮົາລອດມາໄດ້ຈັ່ງໃດ? ເມກາຂີ່ຍົນເຂົ້າມາຖິ້ມທຸກໆ 8 ນາທີ, ປ່ອຍຍົນຖິ້ມລະເບີດໃສ່ລາວເຮົາກັບຫວຽດນາມຄັ້ງໜຶ່ງ, 8 ນາທີຕໍ່ລຳໜຶ່ງ, 8 ນາທີຕໍ່ລຳໜຶ່ງ, ຖິ້ມໄລຍະເວລາຈັກປີພວກເຈົ້າວ່າ? 24 ຊົ່ວໂມງນະ, 8 ນາທີ. ເພາະສະນັ້ນແລ້ວ ລະເບີດທີ່ຕົກຄ້າງຢູ່ໃນປະເທດລາວຂອງພວກເຮົາຫຼາຍຕັນ, ຫຼາຍໂຕນ, ຫຼາຍລ້ານລູກ, ຈົນວ່າມາຄຳນວນແລ້ວ ຄົນລາວຄົນໜຶ່ງຮັບເອົາລະເບີດໄປ 1 ຕັນ ຫຼື 1 ໂຕນ, ເປັນສິ່ງທີ່ໃຜກໍບໍ່ຢາກຮັບເອົາ. ແຕ່ວ່າເມກາໃນຊ່ວງສົງຄາມໂລກຄັ້ງທີ 2 ມອບໃຫ້ລາວ, ຄືຊິຮັກລາວເອົາແທ້ເອົາວ່າ, ມອບໃຫ້ແລ້ວ, ປັດຈຸບັນນີ້ປົດປ່ອຍມາ 50 ກວ່າປີ, ສິ່ງຂອງເຫຼົ່ານັ້ນມັນຍັງຝັງຢູ່ໃນດິນ. ປະຊາຊົນຄົນລາວເຮົາຢູ່ລຽບຕາມແນວຊາຍແດນ, ບໍ່ວ່າຈະເປັນຫົວພັນ, ຊຽງຂວາງ, ໜັກສຸດຄືຊຽງຂວາງ. ຄົນເຈັບກັນລະເນລະນາດມາເຖິງປັດຈຸບັນນີ້, ຈະໄປເຮັດໄຮ່ເຮັດນາເຮັດສວນ, ໄຖໄຮ່ໄຖນາ, ເຈີລະບົງລະເບີດ, ກໍຖືກຄຶກໂຄມ. ເຖິງແມ່ນວ່າອາເມລິກາກໍຊິໃຫ້ທຶນມາຫຼາຍຄັ້ງຫຼາຍຄາວ, ແຕ່ຍັງກອບກູ້ເອົາໄວ້ບໍ່ທັນໄດ້ເທື່ອ, ມັນຍັງຊຸກຊ້ອນຢູ່ໃນດິນ. ແລະ ມາຄັ້ງນີ້ ຍີ່ປຸ່ນຍື່ນມືເຂົ້າມາຊ່ວຍອີກຕື່ມ, ມອບໃຫ້ 4.5 ລ້ານໂດລາສະຫະລັດ. ໃນວັນທີ 20 ຕຸລາ 2025 ທີ່ນະຄອນຫຼວງວຽງຈັນ, ກະຊວງການຕ່າງປະເທດຮ່ວມມືກັບສະຖານເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ໄດ້ຈັດພິທີລົງນາມເອກະສານແລກປ່ຽນການຊ່ວຍເຫຼືອລ້າໃນໂຄງການພັດທະນາທ້ອງຖິ່ນ ຜ່ານການແກ້ໄຂບັນຫາລະເບີດບໍ່ທັນແຕກຢູ່ພາກໃຕ້ ສປປ ລາວ ໄລຍະ 3 ວ່າຊັ້ນເດ. ໂດຍການລົງນາມຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ໂຄອິຊູມິ ຊຸໂຕມຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງຍີ່ປຸ່ນປະຈຳລາວ, ເຊິ່ງລັດຖະບານຍີ່ປຸ່ນສະໜອງການຊ່ວຍເຫຼືອລ້າມູນຄ່າ 670,000 ແມ່ນຢູ່ຫວາ? 673 ໂອ້ຍ ມັນອ່ານຈັ່ງໃດທ່ານຜູ້ຊົມ? ນີ້ຂ້ອຍອ່ານບໍ່ໄດ້ ມັນຫຼາຍໂພດ. ມັນຫຼາຍໂພດ. ເວົ້າຊື່ໆ ເອົາເງິນໂດລາກໍແລ້ວກັນ 4.5 ລ້ານໂດລາ ໃຫ້ແກ່ ສປປ ລາວ ເພື່ອສຸມໃສ່ການພັດທະນາຄວາມສາມາດໂຄງການເກັບກູ້ລະເບີດແຫ່ງຊາດຢູ່ພາກໃຕ້ຂອງລາວ. ການຊ່ວຍເຫຼືອຄັ້ງນີ້ເປັນການຊ່ວຍເຫຼືອໄລຍະທີ 3 ວຽກງານເກັບກູ້ລະເບີດບໍ່ທັນແຕກໃນສາມແຂວງພາກໃຕ້ ຄືແຂວງຈຳປາສັກ, ສາລະວັນ ແລະ ເຊກອງ. ເປົ້າໝາຍຕົ້ນຕໍໂຄງການ ແມ່ນການສະໜັບສະໜູນໃຫ້ໂຄງການໂດຍກົງ ໃຫ້ແກ່ການເກັບກູ້ລະເບີດແຫ່ງຊາດ, ຮັບປະກັນການສ້າງຂີດຄວາມສາມາດ ແລະ ການສະໜອງອຸປະກອນທີ່ຈຳເປັນ ສຳລັບການດຳເນີນງານສຳຫຼວດກວດກູ້ລະເບີດທີ່ຍັງຄົງຄ້າງໃນໄລຍະຍາວນານ ມີຄວາມຢັ້ງຢືນວ່າຊັ້ນເດ ແລະ ມີປະສິດທິພາບ, ລວມທັງພາຫະນະຂົນສົ່ງໜັກ ແລະ ເບົາ, ອຸປະກອນໄອທີ, ແທັບເລັດດິຈິຕອນ ເພື່ອປັບປຸງການຄຸ້ມຄອງຂໍ້ມູນ ແລະ ການລາຍງານໃນພາກສະໜາມ, ລວມທັງຄ່າໃຊ້ຈ່າຍສຳລັບກິດຈະກຳ ເພື່ອຮັບປະກັນ ການນຳໃຊ້ທຶນທີ່ມີຄວາມຈະແຈ້ງ ແລະ ຄວາມໂປ່ງໃສໃນລະດັບສູງ ວ່າຊັ້ນເດ. ທ່ານຜູ້ຊົມ FC ແຟນຄລັບ, ນີ້ຄືຂໍ້ມູນຂ່າວສານລ່າສຸດ ເຊິ່ງຂ້ອຍໄດ້ມາຈາກເພຈຂອງໜັງສືພິມ ເຊິ່ງເປັນເພຈທີ່ພວກເຮົາໄວ້ເນື້ອເຊື່ອໃຈໄດ້ ເປັນຂ່າວແທ້ຂ່າວຈິງ ບໍ່ແມ່ນຂ່າວປອມແຕ່ຢ່າງໃດເນາະ. ຖ້າເຮົາຈະເອີ່ຍເຖິງຍີ່ປຸ່ນໃນສົງຄາມໂລກຄັ້ງທີ 2 ກໍບໍ່ທຳມະດາເດ້. ຍີ່ປຸ່ນກໍເຄີຍເຂົ້າມາຮຸກຮານລາວເຮົາໃນຊ່ວງໄລຍະສັ້ນໆ, ແຕ່ຂ້ອຍເຊື່ອວ່າລະເບີດທີ່ເກັບກູ້ຄັ້ງນີ້ ບໍ່ແມ່ນ ເພາະວ່າຍີ່ປຸ່ນບໍ່ໄດ້ນຳເອົາຍົນມາຖິ້ມລະເບີດ. ຄົນທີ່ມາຖິ້ມລະເບີດຄືສະຫະລັດອາເມລິກາໃນຊ່ວງນັ້ນ ຄືສົງຄາມເຢັນ, ສົງຄາມລັບ, ເຊິ່ງຊາວອາເມລິກາ 99% ບໍ່ຮູ້ວ່າລາວຖືກອາເມລິກາຖິ້ມລະເບີດໃສ່. ຈົນມາຮູ້ໄລຍະຫຼັງໆ ຕອນຊ່ວງທ່ານບາຣັກ ໂອບາມາ ໄດ້ຂຶ້ນມາເປັນປະທານາທິບໍດີຂອງອາເມລິກາ ກໍເລີຍມອບໃຫ້ເທົ່າໃດເກາະ 90 ລ້ານໂດລາບໍ? 90 ລ້ານ ຫຼືວ່າຈັກລ້ານໂດລາແຫຼະ ໃຫ້ແກ່ປະເທດລາວເພື່ອນຳໄປເກັບກູ້ລະເບີດທີ່ຍັງບໍ່ທັນແຕກ. ແຕ່ວ່າການທີ່ຈະໄປຊອກລະເບີດຢູ່ໃນໃຕ້ດິນນັ້ນນະ ມັນສ່ຳກັບງົມເຂັມມະຫາສະໝຸດ. ເຖິງວ່າມີເງິນມີຄຳ ເຈົ້າກໍບໍ່ສາມາດເກັບກູ້ມັນໄວ້ ເກັບກູ້ມັນຂຶ້ນມາໄດ້ງ່າຍໆໃດ. ກວດສອບ ຂຸດຫຼຸມ ຊອກຫາ ມັນບໍ່ແມ່ນງ່າຍໆເດີ ທ່ານຜູ້ຊົມ FC ແຟນຄລັບ. ອັນນີ້ແຫຼະຄືບາດແຜໃນສົງຄາມ. ເພາະສະນັ້ນແລ້ວ ປັດຈຸບັນນີ້ລາວຈຶ່ງບໍ່ຢາກສ້າງສັດຕູກັບປະເທດໃດໆ. ມີບັນຫາກໍພະຍາຍາມແກ້ໄຂ ໃຊ້ປາກເປັນອາວຸດ, ບໍ່ໄດ້ໃຊ້ປືນ, ບໍ່ໄດ້ໃຊ້ອາວຸດຍຸດໂທປະກອນທາງການທະຫານ. ເພາະວ່າຫຍັງ? ບາດແຜສົງຄາມນະ 50 ປີຜ່ານໄປ ມັນຍັງຝັງຢູ່ໃນດິນແດນລາວປັດຈຸບັນນີ້ນະ, ຍັງເກັບກູ້ອອກບໍ່ໝົດ. ແລ້ວຈະໄປຫາເລື່ອງລາວປັດຈຸບັນນີ້ຫຍັງ? ແຮ່ງວ່າເທັກໂນໂລຢີມັນກວ້າງໄກປັດຈຸບັນນີ້. ຕຸ້ມຕ້າມທະເລາະກັນຂຶ້ນມາ ມັນໜັກໜ່ວງ, ບາດແຜໂຕເກົ່າຍັງປົວແປງບໍ່ທັນດີ, ບາດແຜໂຕໃໝ່ມັນຈະມາຊ້ຳເຕີມ. ເພາະສະນັ້ນແລ້ວ ການທີ່ລາວຂອງພວກເຮົານີ້ເສີມສ້າງທາງກອງທັບ ບໍ່ໝາຍຄວາມວ່າຈະໄປເກາະທະເລາະວິວາດກັບຜູ້ໃດ, ຄືປ້ອງກັນຕົວເອງເທົ່ານັ້ນ, ມີໄວ້ໃຫ້ປະຊາຊົນອຸ່ນໃຈ. ນີ້ຄືເລື່ອງລາວດີໆ ການຮ່ວມມືລະຫວ່າງຍີ່ປຸ່ນກັບປະເທດລາວຂອງພວກເຮົາເນາະ. ຊ່ວງນີ້ກໍຍັງຢູ່ຊ່ວງໄລຍະທີ່ເຈົ້າຍິງອຽວໂກອີ່ຫຍັງຈັກຢ່າງແຫຼະ ມາຢ້ຽມຢາມປະເທດລາວເຮົາເປັນປະເທດແລກ ແລະ ເປັນປະເທດທີ່ທາງການເປັນຄັ້ງປະຫວັດສາດ ເພິ່ນໄດ້ມາຢ້ຽມຢາມຖາມຂ່າວ ແລະ ກໍເລີຍໄດ້ມອບການຊ່ວຍເຫຼືອຄັ້ງນີ້ໃຫ້ອີກຄັ້ງໜຶ່ງ ເຊິ່ງເປັນຄັ້ງປະຫວັດສາດ. ຍີ່ປຸ່ນຊ່ວຍເຫຼືອເຮົາຫຼາຍເນາະ. ປະເທດທີ່ພັດທະນາແລ້ວຍ່ອມຈະຊ່ວຍເຫຼືອປະເທດທີ່ກຳລັງພັດທະນາ, ມັນເປັນກົດລະບຽບຂອງໂລກ. ຖ້າວັນໃດວັນໜຶ່ງອີກປະມານ 50 ປີ 100 ປີຂ້າງໜ້າ ລາວເຮົາພັດທະນາຂຶ້ນມາແລ້ວ, ເຮົາກໍຕ້ອງໄດ້ໄປຊ່ວຍເຫຼືອປະເທດທີ່ດ້ອຍພັດທະນາ, ເພາະມັນເປັນກົດລະບຽບຂອງສະຫະປະຊາຊາດ, ເຂົາຕ້ອງໄດ້ກະທຳກັນທຸກປະເທດໃນໂລກນີ້. ເອົາ ຄລິບນີ້ກໍຝາກຝັງເລື່ອງລາວດີໆເອົາໄວ້ສ່ຳນີ້ກໍແລ້ວກັນ. ໃຜພໍໃຈກໍກົດໄລ້ກົດແຊ, ໃຜບໍ່ພໍໃຈກໍເລື່ອນຜ່ານໄດ້. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.